Broker Connect ມີຈັກປະເພດບັນຊີ ແລະ ແຕ່ລະບັນຊີມີຄວາມໝາຍວ່າແນວໃດ? ດຽວຄລິບນີ້ເຮົາມາເບິ່ງນຳກັນ. ສຳລັບປະເພດບັນຊີຂອງ Broker Connect ເນາະ ຈະມີຢູ່ສີ່ປະເພດດ້ວຍກັນເນາະ. ອັນດັບແລກກໍຄືຈະເປັນປະເພດບັນຊີໄມໂຄ. ບັນຊີໄມໂຄກໍຄືບັນຊີເຊັນນັ້ນເອງເນາະ, ກໍຄືຖ້າວ່າເຮົາຝາກເງິນເຂົ້າເປັນໜ່ວຍໂດລາເນາະ ມັນຈະປ່ຽນເປັນຈຳນວນເຊັນໃຫ້. ຍົກຕົວຢ່າງຄືຖ້າວ່າເຮົາເປີດບັນຊີເຊັນເນາະ ແລ້ວຝາກເງິນເຂົ້າໄປ 100 ໂດລາ ເພິ່ນກໍຈະປ່ຽນເປັນ 10,000 ເຊັນໃຫ້ເນາະ, ເຊິ່ງ leverage ກໍສາມາດປັບໄດ້ສູງສຸດເຖິງ 1 ຕໍ່ 2,000 ເລີຍເນາະ ສຳລັບບັນຊີເຊັນ. ຕໍ່ມາກໍຈະເປັນປະເພດບັນຊີສະແຕນດາດເນາະ. ຖ້າວ່າໃຜທີ່ເປັນມືໃໝ່ ແມ່ນເຮົາຈະແນະນຳເປັນບັນຊີສະແຕນດາດນີ້ເລີຍເນາະ, ເພາະວ່າເປັນປະເພດບັນຊີທົ່ວໄປ ເຊິ່ງເໝາະກັບມືໃໝ່. ແລ້ວໂຕຕໍ່ມາເນາະ ນັ້ນກໍຄື Ultra Gold ນັ້ນເອງ. ສຳລັບ Ultra Gold ນີ້ຈະເປັນປະເພດບັນຊີທີ່ຄ່າສະເປດຕ່ຳເນາະ ແລ້ວກໍບໍ່ມີຄ່າທຳນຽມໃນການກົດເທຣດ ແຕ່ຈະໄດ້ leverage ເນາະ ສູງສຸດແມ່ນ 1 ຕໍ່ 500 ເນາະ. ສຳລັບຜູ້ໃດທີ່ມັກເທຣດທອງຄຳ ແລ້ວມັກຄ່າສະເປດຕ່ຳ ແນະນຳປະເພດບັນຊີນີ້ເລີຍ. ແລ້ວອີກໂຕໜຶ່ງເນາະ ອີກໂຕໜຶ່ງກໍຈະເປັນປະເພດບັນຊີ Ultra ເນາະ. ສຳລັບ Ultra ນີ້ຈະເປັນປະເພດບັນຊີ low spread ຄືກັນ ແຕ່ວ່າຈະລວມກັບຄູ່ເງິນ ແລ້ວກະຄູ່ອື່ນໆນຳເນາະ, ເຊິ່ງໂຕນີ້ກໍຄື leverage ນີ້ສາມາດປັບໄດ້ເຖິງ 1 ຕໍ່ 2,000 ເລີຍ. ສຳລັບຜູ້ໃດທີ່ມັກເທຣດຄູ່ເງິນເນາະ ແລ້ວມັກຄ່າສະເປດຕ່ຳ ກໍແນະນຳເປັນປະເພດ Ultra ນີ້ໄດ້ເລີຍ.